ບັດແລ້ວມັນຊິເປັນພຸ່ມຂຶ້ນ ບັດນີ້ມັນເຫຼືອຊ່ຳນີ້ ບໍ່ຢ້ານອາຫານກັນເລີຍ ມັນຊິໃຫຍ່ ທາງໄອ້ໂດງ ຢ້ານມັນບໍ່ເກີດ ຄືວ່ານີ້ ລົກອອກ ບັດມັນເກີດແລ້ວລົກອອກໂລດ ຂອງຂ້ອຍຍັງລົກອອກ ໂຕໃດມັນຂີ້ຮ້າຍຫັ້ນເລືອກລົກອອກ ຖອນປຸດອອກໂລດເລີຍຫະ ຖອນອອກ ຫາມັນຍັງສາມກົກ ເອົາ ເອົາໂຕດອກນີ້ໄປບົງຫະ ເລືອກເອົາໂຕເຈຫະ ຫຼືວ່າມັນງາມເກີນບໍ່ ມັນຕາຍ ບໍ່ ມັນເປັນນຳມັນ ຫຼືວ່າເປັນ ປູກຜັກພີ່ນ້ອງ ເອົາຜັກມາບຸກ ຂໍເດ້ ໄປເປີດນ້ຳມັນໃຫ້ລິນ ຢືນເບິ່ງບໍ່ໄດ້ເດ້ ຈົນອັນນີ້ເດ້ ເຂົ້າໄດ້ ກາງເດືອນລະເດ້ ກາງປີ ກາງປີເພິ່ນກໍຮັບຄືກັນ. ໂດຍ ກະສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ແລ້ວກະຢູ່ຕ່າງປະເທດ ມາພົບພໍ້ກັບສາວແຫຼມນ້ອຍ ມື້ນີ້ກະ ສາວແຫຼມນ້ອຍກະຫຼັງຈາກ ແຕ່ຊ່ຳວ່າປີກາຍນີ້ພີ່ນ້ອງ ປີກາຍປີກ່ອນພຸ້ນແຫຼະ ສາວແຫຼມນ້ອຍກໍມາດຸຢູ່ບ້ານນ້ອງທົງພີ່ນ້ອງ ເຮືອນໃກ້ກັນ ກໍເຂົ້າມາຊ່ອຍວຽກນ້ອງທົງດຸຢູ່ຕັ້ງແຕ່ຊ່ວງນັ້ນ ມາຖາງຫຍ້າອະນາໄມເຮືອນຊານຊ່ອຍເພິ່ນ ຫຼືວ່າຍາມເພິ່ນເມືອບ້ານພໍ່ເຖົ້າ ເພິ່ນກໍມາປິດຟືນໄຟໃຫ້ເພິ່ນ ແຕ່ກີ້ກໍມາຢູ່ພີ່ນ້ອງເອີຍ ອະນາໄມເຮືອນຊານຊ່ອຍເພິ່ນ ເພິ່ນຢູ່ຜູ້ດຽວແຕ່ກີ້ເນາະ ແຕ່ບັດນີ້ເພິ່ນກໍມີຄອບມີຄົວເພິ່ນແລ້ວພີ່ນ້ອງເອີຍ ມີນ້ອງສາວມາຢູ່ນຳກະ ສາວແຫຼມກໍບໍ່ໄດ້ສູ່ມາພີ່ນ້ອງເອີຍ ນ້ອງຊາຍເພິ່ນມີຄອບຄົວແລ້ວກໍບໍ່ໄດ້ສູ່ເຂົ້າມາ ມື້ນີ້ກໍເລີຍມີໂອກາດດີກໍຊິເຂົ້າມາທາງເຮືອນນ້ອງຊາຍທົງຄືເກົ່າ ດຽວນີ້ພີ່ນ້ອງ ມາກັບບ່າວພາມີ ບ່າວພາມີເພິ່ນມີແນວມາມອບໃຫ້ນ້ອງທົງ ກໍເລີຍວ່າສາວແຫຼມນ້ອຍກໍຊິມາຖ່າຍໃຫ້ເບິ່ງພີ່ນ້ອງ ທາງເຮືອນທາງຊານເພິ່ນ ເພິ່ນເຮັດຫຍັງແດ່ ດຽວນີ້ໄດ້ຍິນວ່າເພິ່ນປູກຜັກປູກຫຍ້າພີ່ນ້ອງເອີຍ ກໍຊິເຂົ້າມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງຄືກັນພີ່ນ້ອງເອີຍ ທາງເຮືອນນ້ອງທົງພີ່ນ້ອງ ບ້ານສາຍບຸນພີ່ນ້ອງ ບ້ານໃກ້ກັນ ເຮືອນໃກ້ກັນນີ້ແຫຼະພີ່ນ້ອງເອີຍ ໂອ້ ສຸດໄປທາງນັ້ນກໍເຮືອນແມ່ເຖົ້າມະ ໂອ້ ໄປຫັ້ນກໍເຮືອນສາວແຫຼມນ້ອຍເລີຍເນາະພີ່ນ້ອງ ແຕ່ບໍ່ໄດ້ເຂົ້າມາດຸປານໃດພີ່ນ້ອງເອີຍ ໄປວຽກໄປງານໃຜມັນພີ່ນ້ອງ ແລ້ວກະມາຕັ້ງແຕ່ຊ່ວງພຸ້ນ ຊ່ວງແມ່ເຖົ້ານ້ອງທົງມາເທື່ອກ່ອນກໍມາຄືກັນພີ່ນ້ອງເອີຍ ເພາະວ່າມາ ອັນ ຟັງນຳຜູ້ໃຫຍ່ເພິ່ນຫັ້ນແຫຼະ ທາງນ້ອງທົງກໍບໍ່ມີຜູ້ໃຫຍ່ຫຼາຍຄົນຫັ້ນແຫຼະ ກໍມາຟັງນຳກັນ ເພາະວ່າເພິ່ນມາຕອນນັ້ນກໍຫຼາຍຄູ່ຫຼາຍຄົນ ທາງແມ່ເຖົ້າເພິ່ນກໍມາເປັນໝູ່ເປັນຄູ່ກັນ ພໍໄດ້ເຫັນໄດ້ລົມ ແຂກເພິ່ນມາບ້ານມາເຮືອນເນາະພີ່ນ້ອງ ເອົາ ເຂົ້າມາທາງໃນກໍໄດ້ພີ່ນ້ອງເອີຍ ຜັກເພິ່ນແຕ່ເກົ່າ ເພິ່ນ ມັນຕາຍແລ້ວພີ່ນ້ອງ ເພິ່ນຍ້າຍໄປປູກທາງນັ້ນແລ້ວພີ່ນ້ອງເອີຍ ຍ້າຍບ່ອນປູກໃໝ່ເລີຍ ມັນກໍແຫ້ງເລີຍທາງນີ້ ໂອ້ ມາທາງໃນພີ້ພີ່ນ້ອງເອີຍ ເຮືອນຊານເພິ່ນ ບ່ອນປູກຜັກເພິ່ນທາງນີ້ພີ່ນ້ອງເອີຍ ຊັກຜ້າຫົ່ມ ໂອ້ ຍາມໜາວເພິ່ນຊັກຜ້າຫົ່ມໃໝ່ ໃຄແຕ່ເພິ່ນມີເຄື່ອງຊັກຜ້າແລ້ວມັນກໍງ່າຍຢູ່ພີ່ນ້ອງເອີຍ ສະບາຍຢູ່ ເຮືອນຄົວເພິ່ນໜຶ້ງເຂົ້າໜຶ້ງນ້ຳພີ່ນ້ອງເອີຍ. ມາເບິ່ງນ້ອງ ສຽງບຸນໄດ້ນີ້ ໂດຍ ມາເບິ່ງຜົນງານນ້ອງຊາຍນີ້ນະ ນີ້ຜັກກໍໄດ້ ກໍເລີ່ມ ເຫິງແລ້ວເນາະ ບໍ່ໄດ້ເຂົ້າມາຫະ ບໍ່ໄດ້ເຂົ້າມາ ເຈົ້າແຮ່ງແຕ່ເຫິງແລ້ວ ແຕ່ເຫິງແລ້ວ ຂະໜາດຢູ່ໃກ້ແລ້ວ ວ່າພາມີສະບາຍດີເດີ ມື້ນີ້ກໍຄ່ອຍຊວນເພິ່ນມານຳ ແມ່ນຫັ້ນແຫຼະ ພໍດີມາແຕ່ທາງເຮືອນແມ່ເຖົ້າຄຳ ໝາກຖົ່ວນະ ໝາກຖົ່ວກໍກຳລັງເກີດເດ້ພີ່ນ້ອງພີ້ ບໍ່ເຫັນນ້ອງທົງໄປເຮືອນແມ່ຕູ້ຄຳ ເພິ່ນຕ້ອງໄດ້ລົກອອກເດ້ພີ່ນ້ອງ ມັນຫຼາຍໂພດ ຕ້ອງໄດ້ລົກອອກ ກວາຍກົກລະສາມພໍ ຊື້ຟືນບໍ່ທົງ ຊິຊື້ເອົາລົດໜຶ່ງ ຊື້ໄມ້ ໄມ້ໃຫຍ່ນຳເພິ່ນ ເພາະວ່າເຮົາມັນບໍ່ມີເຄື່ອງຕັດ ເພາະວ່າຕອນນີ້ກໍແບບຕັດຍັງບໍ່ໄດ້ນະເຄື່ອງຈັກ ໂດຍ ເພາະວ່າຍາມບຸນບັດນີ້ແບບມີອາຫານຫຍັງເພິ່ນຫຼາຍ ເຮົາໄປຕັດຈັກເພິ່ນວ່າເພິ່ນເຂົ້າໄປບຸກເພິ່ນໄດ້ເນາະ ບັດນີ້ຫັ້ນຊິຊື້ເອົາ ແມ່ນ ຊື້ລົດເບຍໜຶ່ງນະ ຊື້ລົດໜຶ່ງ ແລ້ວບັດນີ້ຫັ້ນຕັດໃສ່ນຳແມ່ນບໍ່? ແມ່ນ ທາງພໍ່ເຖົ້າຄຸນເພິ່ນກໍໄປຕັດຟືນບໍ່? ພໍ່ເຖົ້າລາວກໍໄປເບິ່ງທາງ ແລ້ວກໍຕັດຟືນນຳ ແລ້ວກໍທາງປ່າເຮັດອັນນັ້ນແຫຼະ ເຮັດໝ່ອງຊິຢູ່ຊິເຊົາລາວຫັ້ນແຫຼະ. ທາງນ້ອງຊາຍກັບນ້ອງສາວກຳລັງເຮັດວຽກເຮັດງານເພິ່ນ ສະບາຍດີ ເສື້ອໃໝ່ເດ້ຊ່ວງນີ້ ເສື້ອໃໝ່ ເສື້ອໃໝ່ຊ່ວງນີ້ ຫຼໍ່ຂຶ້ນໄດ໋ ຫຼໍ່ຂຶ້ນໄດ໋ ໃສ່ຊຸດແບບນີ້ນະ. ດຽວມັນກໍເກົ່າແລ້ວ. ສົ່ງຍັງແຕ່ສົ່ງແມ່ນບໍ່? ສົ່ງນະ ໂອ້ ຂາດເບິດເລີຍ. ຮະ ເອົາໃຫ້ມັນຂາດໝົດເລີຍບໍ່? ໂອເຄ ເອົາຈົນມັນບໍ່ໄດ້ພຸ້ນແຫຼະ. ມັນເປັນສະໄຕລ໌ຂອງເພິ່ນເດ້. ສະໄຕລ໌ເພິ່ນ. ເອົາແຕ່ຈົນມັນນຸ່ງບໍ່ໄດ້ບໍ່ທົງ? ຂ້ອຍເຫັນສົ່ງອັນໜຶ່ງ ສົ່ງຈັດຕະກີ້ຂາດອີ່ຫຼີ. ຂາດຄາແຮງຂອງບັກພີ້ ບໍ່ ຍັງນຸ່ງຢູ່ຕອນນັ້ນ. ມັນເປັນສະໄຕລ໌ ເບິ່ງແດ່ ຊົງຜົມລາວຫັ້ນ ຊົງແບ່ງເດີເນາະ. ຊົງຜົມຫຼໍ່ເດ້. ຊົງຜົມຫຼໍ່. ນ້ອງສາມັກຍ້ອນຊົງຜົມຊົງນີ້. ມັກຍ້ອນຊົງຜົມຊົງນີ້ບໍ່ສາ? ຍ່າງກາຍໄປທາງໃດກໍຜູ້ສາວແນມ. ເຈົ້າຫັ້ນໃດ? ໂອ້ຍ ບໍ່ຢາກໂມ້. ໂອ້ ອັນນີ້ມັນຄືເລື່ອງເນາະ ແຕ່ອັນນັ້ນ ອັນນີ້ຄວາມຈິງບໍ່ ຫຼືຕົວະນີ້? ຮະ? ຄວາມຈິງບໍ່ ຫຼືຕົວະ? ອັນນີ້ ນ້ອງສາບິດຫູໄດ້ຈັກໜ່ອຍເນາະ. ແມ່ນອີ່ຫຼີບໍ່ ຜູ້ສາວແນມອີ່ຫຼີບໍ່? ມັນຢາກເຫຼືອງບໍ່ ແຕ່ວ່ານະ. ເຂົາແນມເນາະ ໂອ້ ໝໍນີ້ຄືຂີ້ຮ້າຍແທ້ ຄືວ່າແຫຼະ. ອໍ ຫົດດຸຢູ່ບໍ່ເລີຍ ຫຼືວ່າມັນແຫ້ງບໍ່? ແລ້ວເຮົາຫົດນ້ຳດຸບໍ່ ມັນຈຶ່ງ ແມ່ນ ຫົດເຊົ້າຫົດແລງແລ້ວເຮົາຢ້ານມັນເຫຼືອງ. ຫຼືວ່າເປັນນ້ຳຝຸ່ນບໍ່? ເປັນນ້ຳບໍ່ໃສ່ຝຸ່ນບໍ່? ເພາະວ່າມັນໄດ້ນ້ຳ ມັນໄດ້ເນື້ອຢູ່ ໄດ້ອັນນ້ຳ ອີ່ມນ້ຳ ແບບມື້ໃດແດດກ້າໆ ແລ້ວກໍຈັ່ງຫົດ ມັນແຫ້ງຄັກໆ ແລ້ວຫົດ ບໍ່ໃຫ້ປາແຫ້ງຫຼາຍ. ໃນຜັກ FC ແມ່ FC ຊື້ໃຫ້ມື້ນັ້ນນະ. ຍັງແລ້ວ ເຮົາກໍລອງເບິ່ງຊຸມນີ້ກ່ອນ. ຊຸມໃດ? ຊຸມນີ້ແຫຼະນີ້ ເຮົາລອງເບິ່ງວ່າຊິງາມບໍ່. ໄດ້ກິນຢູ່ດອກ ມັນນານໃຫຍ່ເນາະ ເພາະວ່າມັນບໍ່ ໄດ້ກິນຢູ່ຜັກບົ້ງ ຄັນວ່າ ໄດ້ແສຄືໂຕນະ. ແລ້ວກໍຈີ້ມແຫຼະນີ້ ຈີ້ມໄປນຳຮ່ອງນັ້ນນີ້ ຈີ້ມ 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 ຈີ້ມໄປ ບໍ່ໃຫ້ຫຍ້າເກີດນີ້ ຈີ້ມ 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 ຈີ້ມໄປ ເອົາສຽມຂຸດຈີ້ມ ຈີ້ມໄປເລີຍ. ດິນມັນບໍ່ແໜ້ນ ບາດນີ້ຮາກມັນເດີນ ມັນກໍ ໄດ້ນ້ຳ ມັນກໍໃສ່ເລີຍແມ່ນບໍ່? ມັນກໍໃຫຍ່ ແລ້ວມັນຈັ່ງຕາຍຮະ. ນັ້ນນະ ບໍ່ຄ່ອຍຖືກນ້ຳປານໃດ ຂຽວຖືກນັ້ນນະ. ເອີ ວ່າມື້ຫົດ ມື້ສອງມື້ຈັ່ງຫົດ. ກໍໝາກອັນ ນານີ້ກັບນານັ້ນເຫຼືອງຫັ້ນເນາະ. ກໍໝາກຖົ່ວຄືກັນ ມັນຫຼາຍໂພດນະ ລົກອອກນຳ. ໃຊ່ ມັນຕ້ອງເອົາປະມານສາມກົກ ປະມານສາມກົກ. ເຮົານີ້ຈິກໃສ່ ຈິກໃສ່ ມັນກະຖີ່ໂພດແຫຼະ. ດຽວກໍຍັງຊິແບບໃຫ້ມັນໃຫຍ່ ແລ້ວກໍຊິຍ້າຍມັນ. ຖອນ ບໍ່ແມ່ນຍ້າຍ ຖອນຖິ້ມກໍໄດ້. ຫຼືຊຸມເຈົ້າຖາງບໍ່? ຜູ້ເຈົ້າ ເຂົາເຈົ້າ ແບ່ງເອົາເມືອໃຫ້ແມ່ປູກນຳບໍ່ວະ? ມັນຊິຄືນບໍ່ ລົກແລ້ວມັນກໍຫຼຸດແຫຼະ. ເຂົາໝາຍໂຕໃດມັນງາມ ຈະເລືອກເອົາ ໂຕໃດມັນງາມ ໂຕໃດຂີ້ຮ້າຍມັນນ້ອຍໆນີ້ ດຶງຖິ້ມໂລດນີ້. ໃຜປູກນີ້ສາ? ຮະ? ໃຜປູກອັນນີ້ຮະ? ເອີ ຂອງເອື້ອຍຈົ່ງມ້ຽນອັນລະສາມໄດ໋. ເບິ່ງພີ່ນ້ອງ ນ້ອງທົງປູກ ຜູ້ ນ້ອງທົງປູກ ສອງ ສີ່ ຫົກ ລະດັບຫົກເຈັດອັນ. ຜູ້ ໂຕນີ້ແຮງ ນີ້ແຮງຈັກກົກໆ. ອໍ ທາງນີ້ຢືນຫົວເລີຍ. ຖອນຖິ້ມໂລດ ບໍ່ຕ້ອງອັນໄວ້ຫຼາຍ. ປົກກະຕິກໍສອງສາມເນາະ. ເອົາໄວ້ສາມ ເລືອກເອົາໂຕໃດມັນງາມແລ້ວເຈົ້າກໍຈົ່ງໄວ້. ແມ່ນ ແຕ່ມັນຕິດ ບໍ່ແລ້ວມັນບໍ່ຕິດໄດ໋ ຄັນລົກແລ້ວມັນຂາດເລີຍ ມັນອ່ອນອັນນີ້. ໂດຍ ແລະເນາະ FC ກໍຮັກແພງຊື້ມາໃຫ້ຈົນເຫຼືອປູກ ພີ່ນ້ອງເອີຍ. ໝາກຖົ່ວພຸ່ມບໍ່? ໂດຍ ເພິ່ນຖາມມາຢູ່ແລ້ວວ່າຢາກໄດ້ເບ້ຍຫຍັງ ເພິ່ນວ່າ ໃນຊອງມັນ ເບິ່ງໃນຊອງມັນຊິເປັນປຸ້ມໆ ແລ້ວບໍ່ໄດ້ເຮັດອັນນັ້ນດອກ. ແມ່ວຽງເພິ່ນຖາມມາຢູ່ ເພິ່ນວ່າຢາກໄດ້ເບ້ຍຫຍັງບັດນີ້ນະ ຢາກໄດ້ອັນ ນີ້ ສົມມຸດດຶງນີ້ມັນຊິເປັນອັນນີ້ ຄັນດຶງອັນນີ້ ດຶງອອກມາກໍຫຼຸດເລີຍ ມັນຊິປູກບໍ່ໄດ້ ປະເລີຍ. ລົກຖິ້ມບໍ່ນີ້? ລົກອອກໂລດ. ມັນບໍ່ເກີດເນາະ. ບໍ່ ລົກແລ້ວມັນຊິບໍ່ເກີດໄດ໋ ເພາະວ່າມັນຂາດເປັນແບບນີ້ແຫຼະເດ້ນີ້. ບໍ່ໄດ້ດອກ. ມັນຕ້ອງລົກອອກໃຫ້ມັນເຫຼືອສາມ ເຫຼືອສາມແລ້ວບັດນີ້ມັນ ແລ້ວມັນເປັນພຸ່ມມານະ ບັກໃຫຍ່ໆໜຶ່ງໄດ໋ຂອງຂ້ອຍນະ. ໂດຍ ມັນຊິຖີ່ໂພດ. ເຈົ້າ ແຫຼມແນະນຳເບິ່ງດູ. ນີ້ເຈົ້າເລືອກເອົານີ້ ໂຕມັນນ້ອຍນີ້ອອກໂລດ ມັນບໍ່ທັນໝູ່ນີ້ ດຶງອອກນີ້. ໃບຂີ້ໄລ່ ໃຫ້ຂີ້ໄລ່ອອກນີ້ ນີ້ນ້ອຍໆ ບໍ່ທັນໝູ່ນີ້ອອກນີ້ ໃຫ້ມັນເຫຼືອປະມານສາມກົກໄປ ສາມກົກ. ນີ້ມັນຖີ່ກັນ ຖົ່ວຕັ້ງບໍ່ນີ້ທົງ? ຢ້ານໝາກຖົ່ວຕັ້ງຫັ້ນແຫຼະ. ຖົ່ວຕັ້ງບໍ່? ຊິແມ່ນບໍ່? ເຮົາກໍບໍ່ຮູ້ຄືກັນ. ຖົ່ວຕັ້ງຫັ້ນແຫຼະນີ້ ບັດແລ້ວມັນຊິເປັນພຸ່ມຂຶ້ນ ບັດນີ້ມັນເຫຼືອຊ່ຳນີ້ ບໍ່ຢ້ານອາຫານກັນເລີຍ ມັນຊິໃຫຍ່. ທາງໄອ້ທົງ ຢ້ານມັນບໍ່ເກີດ. ຄືວ່ານີ້ລົກອອກ ບັດມັນເກີດແລ້ວລົກອອກໂລດ ຂອງຂ້ອຍຍັງລົກອອກ. ໂຕໃດມັນຂີ້ຮ້າຍຫັ້ນເລືອກລົກອອກ ກົກມັນບໍ່ສົມບູນ ລົກອອກໃຫ້ມັນເຫຼືອສາມນີ້. ເປັນດອກ ໄດ້ກິນໝາກມ່ວງແລ້ວບາດນີ້. ເດ້ ໝາກມ່ວງຊິໝາກອີກແລ້ວເນາະ. ເປັນດອກນີ້ ໄອ້ທົງນີ້. ເອີ ເດ້ເນາະ. ໂອ້ຍ ຕັດເນາະ ໄອ້ທົງຕັດເນາະ. ເອົາອອກແນວນີ້ແລ້ວມັນຈັ່ງເປັນໝາກດົກ ຄັນເຮົາຈົ່ງໄວ້ຫຼາຍມັນກໍບໍ່ດົກ. ຕອນນັ້ນເຕັມເລີຍທັງຄືນນີ້ເນາະ ງາມັນເຕັມໝົດເລີຍແຖວນີ້. ຄືວ່າຕອນນີ້ ມັນຍາດອາຫານກັນເດ້. ກຳລັງເລີ່ມເຮັດຖ່ານພີ່ນ້ອງເອີຍ. ແລ້ວຊິໄປນອນເຝົ້າບໍ່ເຮັດຖ່ານແຫຼະທົງ ຫຼືວ່າແນວໃດ? ເຮັດຖ່ານກະ ທາງພໍ່ເຖົ້າວ່າຊິ ທາງພໍ່ເຖົ້າວ່າຊິເຜົາໃຫ້ລະວະ ພໍ່ເຖົ້າເຜົາໃຫ້ ແມ່ນ ແປວ່າເຮັດຄົນລະເຕົາບໍ່ບັດນີ້ຮະ ວ່າຊິເຮັດຄົນລະເຕົາກັບຜູ້ເຖົ້າ ແຕ່ວ່າໄປຕັດແບ່ງພື້ນກັນແບບນີ້ນະ ພື້ນກັນແບ່ງເຄິ່ງ ແບ່ງເຄິ່ງ ແມ່ນຫັ້ນແຫຼະ ແບ່ງເຄິ່ງ ຄົນລະລົດຫັ້ນນະ ໂດຍ ສົມມຸດໄດ້ສອງກະຜູ້ລະລົດເນາະ ແມ່ນ ຕອນເຊົ້າລົດກັບຕອນແລງລົດຫັ້ນນະ ດີແລ້ວ ເຮັດແບບນັ້ນນະດີແລ້ວ ເພາະວ່າ ດີກວ່າເຮັດນຳກັນເນາະ ເຮັດນຳກັນບໍ່ໄດ້ຫຼາຍ ໜ້ອຍດຽວເພິ່ນໄດ້ແບ່ງກັນອີກຫັ້ນນະ ແມ່ເຖົ້າກໍມາບໍ່ ແມ່ເຖົ້າເຈົ້ານະ ມາ ແຕ່ວ່າບໍ່ຮູ້ວ່າລາວຊິເມືອຫຼືບໍ່ເມືອ ເຮົາກໍບໍ່ຮູ້ ລາວກໍມາຄືກັນ ຈັກລາວຊິເມືອບໍ່ ຫຼືວ່າບໍ່ໄດ້ເມືອ ກໍຕອນແລກລາວວ່າລາວຊິມາແຕ່ຫຼິ້ນບຸນມາ ລາວມາບາງເທື່ອລາວຢູ່ເລີຍກໍມີ ໂດຍ ຍັງຍິ້ມຕະຫຼອດ ສາວສານີ້ ອີຫຍັງຫົວຫຍັງ ຫົວຜົວປູກອັນໝາກຖົ່ວເຮີ້ຍ ປູກຫຼາຍຢ້ານບໍ່ເກີດ ຖອນອອກ ໂຕມັນນ້ອຍກວ່າໝູ່ ແຕ່ໝາກຖົ່ວມັນຄືເກີດເບິດເນາະ ເອົາອອກ ຖອນປຸດອອກໂລດເລີຍຮະ ຖອນອອກ ໃຫ້ມັນຍັງສາມກົກ ເອົາ ວ່າຊິມາຊື້ກຸ້ງນຳຊະ ນີ້ ໂຕນີ້ ນີ້ ໄດ້ຫຼາຍຢູ່ບໍ່ ນີ້ ໂຕນີ້ພີ້ ໃກ້ກັນກະຢ່າງ ຄັນມັນຍັງສາມລະພໍ ນ້ອຍໂພດບໍ່ນ້ອງ ເອົາໂຕນີ້ ໃສ່ນ້ອຍໂພດບໍ່ ນີ້ກັບໂຕຂ້າງເບື້ອງນັ້ນຫັ້ນນ້ອຍ ລຳມັນນ້ອຍ ໂຕລຳມັນນ້ອຍເອົາອອກ ເອົາໄວ້ແຕ່ລຳໃຫຍ່ໆ ໂຕມັນສົມບູນ ບໍ່ໄດ້ ເພິ່ນຂົ້ວຫຳໃສ່ປາແດກ ຂົ້ວຫຳໃສ່ປາແດກ ຄັນມັນຫ່າງກະເອົາໄວ້ເລີຍກະໄດ້ ໂຕມັນຖີ່ ເອົາອອກໂລດ ກໍມີແຕ່ຕີຄັນຕີທາງທີ່ຂົ້ວຫຳ ນີ້ທາງພີ້ ພີ້ແຫຼະມັນຖີ່ ພີ້ ທາງນັ້ນ ເອົາໃສ່ແບບຫຼາຍຕົ້ນເລີຍ ນະ ລົກອອກ ໝາກຖົ່ວຕັ້ງນີ້ຈັກໜ້ອຍກໍໝາກແຫຼະ ວ່າກ້ອງກະແຫຼມຫັ້ນນະ ເອົ້າ ລືມເບິ່ງຮອດກ້ອງຕົວເອງມັນມືດ ພໍບັດນີ້ ນີ້ໂຕນັ້ນບັດນີ້ ໂຕນີ້ໃຫ້ມັນຕິ ລົກອອກກໍໄດ້ ຫຼາຍເມັດ ຫຼາຍເມັດ ຢູ່ໂຕມັນເຕ້ຍກວ່າໝູ່ ເບິ່ງກົກມັນໂຕໃດກົກນ້ອຍແຫຼະ ກົກມັນບໍ່ງາມ ເອົາອອກ ຈົ່ງໄວ້ແຕ່ໂຕມັນງາມ ອອກ ເບິ່ງເດີພີ່ນ້ອງເອີຍ ນ້ອງຊາຍທົ່ງປູກຜັກນີ້ ເອົາໄວ້ ຈັກວ່າສອງຖົງນີ້ໃສ່ ພໍແລ້ວ ໂຕນີ້ພີ້ ໃສ່ຫຼາຍໂລດ ໃສ່ຫຼາຍເນາະ ຜັກກະຫວ່ານຈົນວ່າຊ່ຳຄົນ ພີ່ຊ່າງພີ່ ມັນຖີ່ໂພດແລ້ວກະ ຖີ່ໂພດ ໃຜມີ ເອົາຫັ້ນແຫຼະ ຈັ່ງໃດກໍຮູ້ຈັກ ໃຜມີວິທີປູກຜັກດີໆ ກໍແນະນຳນ້ອງທົ່ງແດ່ ໂຕມັນຕ່ຳກວ່າໝູ່ຢູ່ພື້ນໝູ່ຫັ້ນ ລົກອອກ ເບິ່ງແດ່ ລາວປູກຫັ້ນ ລົກອອກຈົນໄດ້ ພໍບັດນີ້ ພໍ ພໍ ໂຕໃໝ່ ພຸ້ນ ທາງພຸ້ນ ໂຕນະ ບໍ່ຫົດທຸກມື້ກໍໄດ້ທົ່ງເອີຍ ວ່າມື້ສອງມື້ຈັ່ງຫົດກໍໄດ້ ມັນຊິອີ່ມ ເອົາອອກໂລດ ນ້ຳໂພດ ແລ້ວມັນຊິຕາຍຜັກຫັ້ນ ນີ້ພໍບັດນີ້ ຖ້າເບິ່ງຈັກໜ້ອຍຄາວດຽວກໍໄດ້ເປັນໝາກແລ້ວນີ້ ມັນກໍຊິໄປເບິ່ງນ້ອງລິນເພິ່ນເຮັດກິນກ່ອນ ພໍແລ້ວ ມັນພໍແລ້ວ ໄດ້ສາມກົກນີ້ ມັນກໍງາມໂລດແລ້ວບັດນີ້ ເດ້ນ້ອງລິນເນາະ ມີແຕ່ຂຸມມັນກະ ອັນເອົາສຽມມາຂຸດອອກ ເບິ່ງໃຫຍ່ໆແດ່ນີ້ ເອົາອອກກໍໄດ້ ໂຕມັນຖີ່ ໂຕຫວ່າງກາງ ເອົາໂຕກາງ ໂຕກາງ ອັນມີເວລານະ ເອົາສຽມຂຸດຊິກວ້າງໆນີ້ ນີ້ ຈັ່ງໄດ້ບໍ່ຫົດນ້ຳດຸກໍໄດ້ ຄັນມັນກວ້າງ ເພາະວ່າ ດິນແຂງຂຸດບໍ່ໄດ້ແມ່ນ ເຮົາກໍເລີຍເອົາສ່ຳນີ້ ກໍໝາກຖົ່ວພີ່ນ້ອງ ໃຄແຕ່ບໍ່ໄດ້ເຮັດຄ້າງດອກ ມັນຊິເປັນໝາກຖົ່ວພຸ່ມ ອັນນີ້ປະມານແບບນີ້ນະ ລອງເບິ່ງກ່ອນ ຊິເປັນຖົ່ວພຸ່ມ ວ່າມັນຊິມີເຄືອ ເຮົາກໍໃສ່ອັນນັ້ນ ໃສ່ໄມ້ ຄັນເຫັນຊອງມັນນະ ມັນຊິເປັນພຸ່ມລະແມ່ນໝາກຖົ່ວພຸ່ມ ເນາະ ຄັນວ່າເຫັນມັນເປັນດອກນະ ມັນເປັນອັນຄ້າງຂຶ້ນສູງໆນີ້ ໝາກຖົ່ວເຄືອນັ້ນ ແບບມັນ ໄອ້ທອງຂຸດໄວ້ນານຈ້ະ ແບບມັນຊິເລີ່ມລາມໄປນະເນາະ ຄັນໝາກຖົ່ວເຄືອ ອັນຖົ່ວພຸ່ມມັນບໍ່ໄດ້ລາມໃດ ຂຶ້ນໄປປະມານພຽງແຂນສອກເຮົານີ້ ມັນກໍຊິເປັນດອກບັດນີ້ ເກເດຂຶ້ນແລ້ວບັດນີ້ ແລ້ວກໍເປັນໝາກເລີຍ ເຮັດຄ້າງໃສ່ນ້ອຍໆກໍໄດ້ເນາະ ຖົ່ວພຸ່ມນະບໍ່ໄດ້ໃສ່ຄ້າງ ເຈົ້າກາຍໄປເຫັນບໍ່ຂອງອັນເຂົາເຈົ້າປູກນີ້ຮະ ຂຸດນານນະ ຂ້ອຍຢາກບົງຜັກໂຕມັນໃຫຍ່ໆນະ ນານດຽວພໍເລີຍ ຜັກກາດດອກບໍ່ ເຈົ້າຊິບົງນະ ຜັກກາດອັນນັ້ນບໍ່ ອັນນີ້ກໍຜັກກາດດອກ ອັນນີ້ຜັກກາດບໍ່ດອກ ນີ້ຄັນຜັກກາດອັນນີ້ໄດ້ເອົາໄປບົງນີ້ ຊິເອົາໄປບົງນີ້ ນີ້ບົງໂຕມັນໃຫຍ່ນີ້ໄປບົງ ບັດແລ້ວກໍໄດ້ລວກກິນບັດນີ້ ມັນຫຼາຍແຕ່ບໍ່ ມັນຈະງາມ ອັນນີ້ໄດ້ຜັກກາດຫຍັງ ຜັກກາດກວາງຕຸ້ງໃຫຍ່ບໍ່ ຢ້ານແມ່ນ ຜັກກາດກວາງຕຸ້ງໃຫຍ່ ບໍ່ແມ່ນ ຫຼືວ່າມັນຫຼາຍກັນບໍ່ ບໍ່ແມ່ນຜັກກາດຕົດ ອັນນີ້ ບໍ່ແມ່ນອັນດຽວກັນບໍ່ ສ່ຽວກັນ ສ່ຽວກັນບໍ່ ຄືກັນເນາະ ເຮົາເຫັນຜັກກາດດອກສອງຖົງ ຜັກກາດບໍ່ດອກສອງຖົງ ເອົາໂຕດອກນີ້ໄປບົງຫາ ເລືອກເອົາໂຕເຈຫາ ຫຼືວ່າມັນງາມກັນບໍ່ ມັນຈຶ່ງຕາຍ ບໍ່ ມັນເປັນນຳມັນ ຫຼືວ່າເປັນນຳເຮົາຫົດນ້ຳຫຼາຍກັນບໍ່ ອ້ວນ ບໍ່ຫຼາຍດອກນ້ຳ ມັນບໍ່ແມ່ນຍາມຝົນ ເອົາປຸຍອັນໂຕອັນແມ່ FC ເພິ່ນຝາກມາໃຫ້ນະ ລອງໃສ່ເບິ່ງ ມັນໜັກຖີ່ ເບິ່ງໃນຖີ່ ເຮັດນີ້ ຫວ່ານຖີ່ເດ້ ບາງເທື່ອສີດນ້ຳແລ້ວມັນໄຫຼມາກອງ ສີດນ້ຳແລ້ວມັນໄຫຼໄປໃສ່ກັນ ຫຼືວ່າເຄີຍປະມັນແຫ້ງໂພດບໍ່? ບໍ່ເຄີຍປະມັນແຫ້ງເດ້ ຫົດທຸກມື້. ເອີ ມັນຫາກຍັງເຫຼືອງເນາະ ບັດນານນີ້ພັດບໍ່ມີນີ້ ແຕ່ຂຸດລະບົງນານນີ້ ນີ້ກິນໄດ້ກິນໄດ້ນີ້ ໂຕມັນງາມ. ນານນີ້ມັນບໍ່ຄ່ອຍເກີດນຳ ລູກມັນກະເປັນແບບນີ້ເລີຍໃດ໋. ໂອ້ຍ ມັນບໍ່ເກີດ ມັນບໍ່ມີ ແລ້ວກະເຈົ້າກະເອົາໂຕນັ້ນແຫຼະມາບົງໃສ່ໂລດນີ້ ມັນບໍ່ໄດ້ມີຜັກນີ້ ມັນກະຢາກຕາຍແລ້ວຫັ້ນເດນີ້ພີ່ນ້ອງນີ້ ມັນເຫຼືອງໄດ໋ນີ້ ນີ້ມັນບໍ່ໄດ້ ມັນບໍ່ຂຶ້ນອັນນີ້ນະ. ມີແຕ່ເອົາໂຕນັ້ນໃຫ້ມາບົງແລ້ວໄດ້ກິນ. ແຕ່ບໍ່ຮູ້ວ່າປີ 2000 ຫຍັງ ເບິ່ງຢູ່ແຕ່ ຖາງນານໂຕນີ້ອອກບໍ່? ແມ່ນ ເຈົ້າເອົາສຽມນີ້ນະ ສຽມນີ້ຂຸດໂລດ. ເຈົ້າຊິຖາງຫຼືຊິຫຼົກອອກເລີຍ? ບໍ່ຫຼົກກະໄດ້ ຂຸດໂລດ. ຂຸດກະຈຶກກະຈຶກເອົາລະ. ເອີ ຂຸດຈຶກໆ ນ້ອຍໆ ໜຶ່ງນະ ກະເອົານ້ຳຫົດ ແລ້ວກະເອົາໂຕນັ້ນມາບົງໃສ່. ມັນຈະບໍ່ຍາກຂຸດນານໄໝເນາະ. ເຈົ້າກະໄດ້ກິນໄວບັດນີ້ ໄດ້ກິນໂຕນັ້ນແຫຼະຫາ ເປັນດອກກະໄດ້ລວກໄດ້ແກງອ້ອມກິນ. ດຶງໂລດບໍ່? ແມ່ນ ເອົານ້ຳມາຫົດກ່ອນກະໄດ້. ເດ້ ມັນກະອ່ອນຢູ່ເດ້. ຂຸດໂລດ. ຂຸດຝັງມັນບໍ່ມີເດ້. ແມ່ຊິເລື່ອນ ໂອເຄແຫຼະເນາະ ຍັບເອົາໄປກະໄດ້ ເຕົາໄຟຫັ້ນບໍ່ໄວ້ໃກ້ເຕົາໄຟເດີ. ຕຶ້ມເດ້ເນາະ. ພໍດີລະເບີດ ແຕກໃສ່ ເຫັນບໍ່ ບ້ານເຮົານະ ໄປຈູດໂຟມ ເຫັນບໍ່ ຄັນເປົ່າໄຟລ້ອມນະ ຈູດອີ່ຫຍັງເກາະ ກະຕຸກ ປຸ້ງໃສ່ໜ້າຈົນວ່າຕາບອດເນາະ ເອື້ອຍແຫຼມ. ແມ່ນຫັ້ນແຫຼະ. ອ້າວ ໂທ້. ນີ້ຄືກັນແຫຼະ ກັບຟືນກັບໄຟນີ້ ດັງຫ່າງໆ. ປູກຜັກພີ່ນ້ອງ ເອົາຜັກມາບົງ. ຖ້າມີຈັບໃຫ້ກໍໄດ້. ໂອເຄ. ຈັບເອົາທໍ່ເດ້. ໄປເປີດນ້ຳມັນໃຫ້ລິນ ຢືນເບິ່ງບໍ່ໄດ້ເດ້. ເສຍດາຍແຕ່ບໍ່ມີຄາດເນາະ. ໄອ້ທົ່ງຂຸດຈົນນ້ຳເຈັບ. ແຫຼມນ້ອຍເຮັດແລ້ວບາດນີ້. ເອົາບົງໃສ່ໂລດ ບໍ່ ຜັກໂຕນີ້ມັນບໍ່ມີນີ້. ປີ້ນຂຶ້ນຂີ້ດິນທາງລຸ່ມ ໃຫ້ມັນຈັ່ງອັນນັ້ນ. ຈັກໜ້ອຍເຈົ້າກະໄດ້ກິນຜັກກາດຊ້ອມບັດນີ້. ໂດຍ. ໜຶ້ງກິນກະແຊບເດີຜັກກາດ. ໜຶ້ງກິນແລ້ວ. ປູກຫຼາຍໆເດີ ຊິມາຊື້. ບໍ່ຂໍດອກ. ຂໍກະໄດ້. ຂໍກະໄດ້ວ່າ ຊິມາອຸດໜູນນະ. ນ້ຳໃສ່ຈະເປີດແລ້ວນະ. ລິນ ເປີດບໍ່ມາ ໄປແປງໃໝ່ປັກມັນນະ. ໂອ້ຍ ເອົານ້ອຍໆກະໄດ້ ຕັກເອົາ ບໍ່ມີ ຕັກເອົາກະໄດ້. ດິນງາມຊ້ຳເນາະ. ນີ້ປູກງາມຢູ່ເດ້ດິນນີ້ ມັນດຳຄັກ ເພາະວ່າດິນລາວໃສ່ຝຸ່ນເດ້. ເຖິງແລ້ວໄດ໋ ແຫຼມນ້ອຍບໍ່ໄດ້ມາຫານ້ອງຊາຍນີ້. ຕັ້ງແຕ່ຂ້າວມາຖາງຫຍ້າ. ຕັ້ງແຕ່ຂ້າວມາຖາງຫຍ້າ. ມາຖາງຫຍ້າ ມາມ້ຽນຜ້າຫົ່ມຂາດ. ແຕ່ຂ້າວເມືອບ້ານເນາະ. ຊ່ວງເຮົາເມືອບ້ານນະເດ້. ເມືອກັບມາບ້ານນຳຜູ້ເຖົ້າເດ້. ນີ້ເອົາລົງນີ້ ປະລົງນີ້. ພໍໆ ບັດນີ້ ໄປຖອດໄໝ? ຖອດນ້ຳ. ຖອດເດ້. ເບິ່ງ ນີ້ ສາວແຫຼມເພິ່ນຊິພານ້ອງທົງເພິ່ນອັນບົງຜັກພີ່ນ້ອງເອີຍ. ເອົາມາປູກບັດນີ້. ມາປູກເບິ່ງດູຫານ້ອງສາ. ໂອ້ຍ ເຮົາບໍ່ຢາກໃຫ້ ບໍ່ຫົດເມຍແຫຼະບາດນີ້. ບໍ່ຢາກໃຫ້ຮາກມັນອັນນັ້ນນັ້ນ. ເຮົາຕ້ອງຫົດນ້ຳກ່ອນ. ງາມແທ້. ງາມ. ບັດນີ້ຫາອັບເດດໃຫ້ FC ເບິ່ງເດີ ຄັນປູກແລ້ວແຫຼະ. ຄ່ອຍຫົດ ເອົາບົວນ້ອຍຫົດເອົາເດີ ບໍ່ຕ້ອງຊີ. ໂດຍ. ປູກໃໝ່ນະ. ໄປເອົາໄປບົວຫາ ຊື້ບົວມາໃຫ້ ມັນເປືອງນ້ຳ ເຮັດແບບຊີ້ຫາ. ນີ້ ເອົາບົວມາໃຫ້ເດີທົງເດີ ມື້ນີ້ເດີ. ໂດຍ ທັງແມ່ເລື່ອງຫັ້ນແຫຼະ ເພິ່ນໃຫ້ເອົາຊື້ມາໃຫ້. ຄັນເຮົາປູກຕອນເຊົ້າມັນຊິຊື່ນເລີຍ. ເອົາອັນດຽວແລ້ວເວົ້າ. ຕອນແລງມັນຊິຊື່ນເລີຍເດ້ ມັນບໍ່ແດດເດ້ ມັນກະຊິຊື່ນເລີຍ. ມື້ເຊົ້ານີ້ກະຖືກນ້ຳໝອກມັນກະຊື່ນເລີຍ. ມື້ເຊົ້າກະຫົດໜ້ອຍໜຶ່ງກະໄດ້ ເອົາບົວຫົດ ດຳບົວດຽວນີ້ນະ. ບາງທີກະຊິມາກິນ ແມ່ລາວຝາກມາແຕ່ດົນ ຝາກມາມື້ວານ. ແລ້ວກະຫົດຜັກ ແລ້ວກະໄປໂຮງຮຽນ ນ້ອງລິນກະ ໄດ້ໄປໂຮງຮຽນແລ້ວບໍ່? ແມ່ນ. ແມ່ນ FC ເພິ່ນໃຫ້ອັນໄປໂຮງຮຽນໄດ໋ເພິ່ນ. ໂອ້ ດີແທ້. ເພິ່ນແປງລົດຖີບໃຫ້ ແປງລົດຖີບໃຫ້ຊື້. ແຕ່ຕ້ອງໄປຖາມເພິ່ນວ່າຊິເຂົ້າໄດ້ບໍ່ນ້ອງລິນ ເພາະວ່າອັນນັ້ນ ຈົນອັນນີ້ເດ້. ເຂົ້າໄດ້ໃຫ້ເພິ່ນ ກາງເດືອນລະເດ້ ກາງປີ. ກາງປີເພິ່ນກະຮັບຄືກັນ ເພາະວ່າອັນຄົນທີ່ເຂົາຍ້າຍມາແຕ່ບ່ອນອື່ນນີ້ ເຂົາກະຍັງມາຢູ່ໄດ້. ນ້ອງລິນນະຮຽນຊິຈົບ ມ.1 ແລ້ວ ແຕ່ວ່າບໍ່ໄດ້ໄປຮຽນ ບໍ່ໄດ້ໄປເສັງຫັ້ນນະ ກະເລີຍບໍ່ໄດ້. ແຕ່ເຮົາກະໄປເສຍເງິນຄືນຫຼັງຫັ້ນແຫຼະ. ຊິບໍ່ເລີ່ມໃໝ່ບໍ່ນ້ອງລິນນະ? ຊິໄປເສຍເງິນຄືນຫຼັງ ຢູ່ຫ້ອງເກົ່າຫັ້ນແຫຼະ ມັນກະບໍ່ໄດ້ຂຶ້ນຫ້ອງ ຄວາມໝາຍນັ້ນນະ. ບໍ່ໄດ້. ພໍບໍ່? ໃຫ້ລົບໄປເພີ່ມບໍ່? ລົບເອົາໂຕມັນໃຫຍ່. ບໍ່ໄດ້ຂ້າງພຸ້ນ ຂ້າງພຸ້ນນະວ່າ ຂ້າງພຸ້ນນະ. ໂອເຄ. ດຽວໆ ງາມດີນະ. ຊິແມ່ນຜັກນ້ຳນັ້ນໃຫຍ່ກໍເອົາບົງລົງເບິ່ງເຖາະ ຂຸດໂຕນະ ຂຸດໄດ້ ຂຸດ. ອ້າຍ ເປັນຫວັດເດ້ ຢູ່ຍາກ. ຜັກອັນ ຜັກບົ້ງກະເອົາສຽມເຊາະໃຫ້ມັນພູນດິນມັນຫັ້ນນະ. ທາງກ້ອງຂ້ອຍນີ້ມືດ ມືດຄຶ້ມໂລດແລ້ວ ສ່ຳອາກາດໜາວ ອັນຄ່ຳບັດແບບນີ້ ອາກາດໜາວ. ເຫັນຢູ່ໃດ໋. ມື້ແລງໃຫ້ຊິດັງນະເດ້. ແມ່ນ ກໍເປີດເພງດັງເລີຍ. ເອົາມາແລ້ວບໍ່ບົວຫາທົງ? ເອົາມາແລ້ວເດ້. ບັດນີ້ຫັ້ນ ຫົດຜັກນັ້ນ ເປັ່ງນ້ຳໃສ່ແທັງເດີ ແລະອັນ ຈັ່ງ ເປັ່ງນ້ຳໃສ່ຖັງນ້ຳ. ໂດຍ ຜັກມັນກໍຊິບໍ່ຕາຍບັດແຫຼະຮະ. ປູກໃໝ່ນີ້ເອົາບົວນີ້ແຫຼະ ປ່ອຍຫົດໃສ່ຈັ່ງ ງາມ ລຽນແຖວເລີຍ. ພີ່ເຈົ້າລ້ຽງໝານ້ອຍບໍ່? ບໍ່ ໝາເຂົາ ໝາເຂົາໃນເຮືອນນີ້ນະ. ແມ່ນໝາເອື້ອຍເກບໍ່? ເຫັນລາວມີໝານ້ອຍ. ຢູ່ໃນເຮືອນບໍ່ໄດ້ລ້ຽງໝາ ມີແຕ່ແມວ ແລ້ວເຮົາເກັບມານຳທາງ. ເຫັນມານຳທາງບໍ່? ເຫັນມານຳທາງ ລົດ ຢ່າລົດຢຽບມັນ. ເອົາມາອີກດູໜ້ອຍ. ລົດຈົນຊິຢຽບແລ້ວ ເຮົາກໍເລີຍ ໂອ້ຍ ຈັບມາຊະ. ອະນຸຍາດແມວ. ລົກມັນຫຼາຍກວ່າ ສອງສາມຫົກ ຈະວ່າພໍ ໃຫ້ມັນເປັນດອກເດີ ໃຫ້ມັນໃຫຍ່ ໃຫ້ມັນໃຫຍ່ໄດ໋. ເອົ້າ ອີກປະມານຈັກ 4-5 ມື້ຊິມາຈອບເບິ່ງ. ສົມມຸດໄປຕາທາດກະ 4-5 ມື້ນີ້ລົ້ມຕາຍເບິດແຮງແລ້ວ. ຮະ? ເອົາມາ ເອົາໂຕໃຫຍ່ໆ ອັນນີ້ ໄອ້ທົງນີ້. ຄັນບໍ່ບົງຫາບໍ່ໄດ້ກິນດອກທົງເອີຍ. ຄັນບໍ່ບົງ ອັນນີ້ພໍດີບົງມາແລ້ວ ມັນງາມມາເລີຍຫະ. ເອີ ລອງເບິ່ງວ່າຊິໄດ້ກິນບໍ່. ລອງເບິ່ງ ໄດ້ກິນແຫຼະ ກໍໄດ້ກິນແຫຼະ ຈັ່ງປູກວ້າວ ເນາະສາ. ເຮັດສົ້ມຂາຍເດີ. ຄືວ່ານ້ອງສາຄັ້ນສົ້ມຢູ່ຊ່ວງນະ. ພໍແລ້ວ ພໍ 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 ພໍແລ້ວ ໂທ ເອົາໄວ້ໃຫ້ມັນໃຫຍ່ແລ້ວລົກກິນບັດນີ້. ໄວ້ມັນໃຫຍ່ ແຕ່ວ່າມັນຊິຕາຍແລ້ວ ໂຕຕາຍກໍຢ່າມັນເນາະ. ເອົາໄວ້ທ້ອງນ້ຳ ບໍ່ຫົດໄວ້ ຫົດຄ່ອຍໆ ບັດນີ້. ໂຕຕາຍກໍຢ່າມັນເນາະບັດນີ້. ຕາຍກໍຢ່າມັນ. ເຈົ້າກໍພຽນເອົາໂຕມັນບໍ່ຕາຍແລ້ວ ເຈົ້າກໍໄວ້ບົງນານເກົ່າມັນນີ້ແຫຼະນີ້ ລົກອອກແລ້ວບົງໃສ່ນານເກົ່າມັນຫັ້ນນະ. ທາງເບິ່ງໂຕນີ້ ຄັນມັນບໍ່ລອດແລ້ວກະມີແຕ່ ໂອ້ຍ ອ້າຍວ່າບໍ່ລອດດອກ ເບິ່ງຊົງຫາຜູ້ ເນາະ ປູດໄມ້ ອັນປູດໄມ້ວ່າ ອີຫຍັງບໍ່ລອດນະ ຜັກນີ້ ຜັກ ເອົາ ມາຫົດເລີຍນີ້ ນີ້ ຊວດໄປໂລດ. ມັນແຮງໂພດບໍ່ຈັກນີ້ຮະ. ເຈົ້າກໍເຮັດໄວໆ ນ້ອງ ຫົດໃຫ້ມັນທົ່ວ ຫົດໃຫ້ມັນທົ່ວ. ລອງບົວໃໝ່ເນາະ. ເອີ ອ້ອມແບບນີ້ຊະກ່ອນ ເອີ ອ້ອມແບບນີ້ແຫຼະ ພໍບັດນີ້ ຜັກເພິ່ນ ພໍ ພໍແລ້ວ. ເອີ ແບບຊັ້ນແຫຼະ. ມື້ເຊົ້ານີ້ງົວຄໍສະຫງົບ. ບອກນ້ອງລິນດູຫາ ວິທີຫົດຫາ. ບົວດຽວ ບົວດຽວ. ມື້ອື່ນກໍຫົດໜ້ອຍໜຶ່ງ ມື້ອື່ນ ກໍແຖວໄປນີ້ແຫຼະ ແຖວນີ້ ຫຼືວ່າອ້ອມມານີ້ ອ້ອມມາບ່ອນໃດບໍ່ປ່ຽນ ອ້ອມເຂົ້າ ອ້ອມເຂົ້າຢູ່ແລ້ວ. ຜັກອັນນີ້ຊິລອດບໍ່ວະ? ບໍ່ລອດດອກ ຫຼືວ່າ ຕຸຍ. ເດ້ ໂຕໃຫຍ່ນີ້ກໍເອົາໄປວົງນີ້. ເອົາໄວ້ບົງໃຫ້ມັນຫົດ ຫົດ ຫົດເອົາຊະກ່ອນ ໃຫ້ມັນໃຫຍ່ຈັ່ງມ້າງ ມັນຈັ່ງອັນນັ້ນ. ເຮົາກໍລົງເອົາໂຕທີ່ມັນງາມໆນີ້ເນາະ ແລ້ວກໍຂຸດໆ ໂດຍ ຕີ ຕີ ຕີໃຫ້ມັນອັນ ຕຳດຳລາດຢູ່ເທິງ. ໂອ້ ຄົນລະແຊ່ຫອຍພຸ້ນ. ປ້າ ຫອຍຫຼາຍແທ້ນະ. ແມ່ເຖົ້າໄດ້ແຊ່ນະ. ຄືບໍ່ຄົດ ຄືບໍ່ຊາກອອກແຕ່ໂຕມັນເນົ່າ ໂຕມັນຫອຍຂົວບໍ່? ຫອຍຂົວກະ ຊາກອອກເລີຍ ໂຕມັນພູນັ້ນເອົາອອກ ໂຕມັນອັນນັ້ນກໍໄວ້. ອ່ະ ແຫຼມ. ມັນຄ່ຳເລີຍ ເພິ່ນມານອນຢູ່ ພໍດີລົດພໍ່ເຖົ້າເພິ່ນມາ ພໍ່ເຖົ້າຄູນມາ ລາວມາທຳອິດ ມາທຳອິດກໍນອນພີ້ກ່ອນ ລາວບໍ່ທັນເຮັດຕູບລາວເນາະ. ຕູບລາວຍັງເພຢູ່ ຕູບລາວຍັງເພຢູ່ເຮີ້ຍ. ບັນຍາກາດຍາມແລງພີ່ນ້ອງ ເຮືອນນ້ອງທົງ ພໍ່ເຖົ້າຂຶ້ນມາກັບແມ່ເຖົ້າເດ້ພີ່ນ້ອງ. ພໍ່ເຖົ້າກັບແມ່ເຖົ້າມາແລ້ວ. ໂຕຮອດເຮືອນແລ້ວບາດນີ້. ຮອດແລ້ວ ຮອດແລ້ວ. ຊື້ຕູ້ພ້ອມບັດນີ້. ເອີ ສະບາຍດີເດີແມ່ເຖົ້າ. ຮອດເຮືອນ ມື້ນີ້ເພິ່ນມານອນເຮືອນກ່ອນ. ສະບາຍດີພໍ່ເຖົ້າ. ເພາະວ່າຕູບລາວຍັງເພຢູ່ເນາະ. ນອນພີ້ສາກ່ອນ ຕູບຍັງບໍ່ທັນແປງເນາະ. ວ່າຊິອາບນ້ຳ. ຕູບຍັງເພຢູ່. ເອົາມາພີ່ນ້ອງ ໃຫ້ຂອບຄຸນຂອບຄຸນແມ່ເລື່ອງເນາະ. ໂດຍ ໂດຍ ໄດ້ເນາະ ກຳໄດ້ແຕ່ວ່າຊິຂໍນຳລາວໄປສອງສາມແສນ. ໂດຍ ສົມບັດ. ໂດຍ ໂດຍ ເອົາງົວມາ. ໂດຍພີ່ນ້ອງ ສຳລັບຄລິບນີ້ກະຊິຂໍຈົບຄລິບກ່ອນເດີ. ມື້ກີ້ນີ້ກະພາກັນມາ ພາກັນເບິ່ງຜັກນ້ອງຊາຍທົ່ງພີ່ນ້ອງເອີຍ ກະມາກັບບ່າວພາມີ ບ່າວພາມີເອົາບົວມາມອບໃຫ້ເພິ່ນ ພໍໄດ້ເພິ່ນຫົດຜັກຫັ້ນແຫຼະພີ່ນ້ອງ. ກະພາມາອັບເດດທາງເຮືອນນ້ອງທົ່ງມື້ນີ້ພີ່ນ້ອງ. ທາງພໍ່ເຖົ້າກັບແມ່ເຖົ້າເພິ່ນກະພໍດີເຂົ້າມານອນຢູ່ເຮືອນນ້ອງທົ່ງມື້ນີ້ ເພາະວ່າຕູບລາວໂຕເກົ່ານະມັນເພແລ້ວພີ່ນ້ອງ ເພາະວ່າຊ່ວງນັ້ນລົມມັນແຮງເນາະ. ມີແຕ່ຖ້າລາວແປງໃໝ່ພຸ້ນແຫຼະ ລາວຈັ່ງຊິໄດ້ນອນຢູ່ເຕົາຖ່ານພຸ້ນ ເຜົາຖ່ານເຜົາຫຍັງ ເຜົາຖ່ານໃຫ້ນ້ອງທົ່ງແດ່. ສົມມຸດນ້ອງທົ່ງໄປເຜົາຄົນລະເຕົາ ກະກາງຄືນລາວເຜົາໃຫ້ເນາະພີ່ນ້ອງ. ໂດຍສຳລັບຄລິບນີ້ ສາວແຫຼມນ້ອຍກໍຊິໄດ້ຂໍຈົບຄລິບກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນຫຼາຍໆທີ່ມາໃຫ້ກຳລັງໃຈເດີພີ່ນ້ອງ. ຂໍໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງ. ສຳລັບຄລິບນີ້ຂໍລາໄປກ່ອນແລ້ວເດີພີ່ນ້ອງເດີ. ສະບາຍດີ.